ໃຫຍ່ນະ ທັງໃໝ່ທັງງາມເລີຍນະ ງາມຮອດຜູ້ຂາຍ ແມ່ຄ້າກໍງາມງາມ. ມັກມາຊື້ປານິນນຳເພິ່ນ ມີປາຕອງທຸກຄົນ. ສະບາຍດີພໍ່ແມ່ປ້າລຸງເນາະ ພີ່ໆ FC ທຸກຄົນເດີ. ພົບກັບນ້ອງປຶ້ມຄືເກົ່າທຸກຄົນ ມື້ນີ້ໃນຊ່ວງບ່າຍ 3 ເລື່ອງມີຢູ່ວ່າມື້ນີ້ນະ ນ້ອງປຶ້ມຊິໄປຕະຫຼາດ. ນ້ອງປຶ້ມຢາກກິນປາແມ່ໄຂ່ທຸກຄົນເນາະ. ຊ່ວງນີ້ແມ່ນຝົນຕົກ ເຂົາເຈົ້າຫາປາໄດ້ໄດ໋ ບ້ານນ້ອງປຶ້ມນີ້ເນາະທຸກຄົນ. ເພິ່ນໄປໄລ່ມອງໄດ້ ເຫັນເຂົາເຈົ້າກິນປາແມ່ໄຂ່ເຕັມທ້ອງ ນ້ອງປຶ້ມກໍຢາກ ຂ້ອຍຄິດຢາກມາສອງມື້ແລ້ວບໍ່ນີ້ ແລ້ວກໍເລີຍວ່າມື້ນີ້ຊິໄປເບິ່ງປາຢູ່ຕະຫຼາດແກ້ງກອກທຸກຄົນ. ກໍເລີຍຊິພາທຸກຄົນໄປນຳກັນເນາະ ວ່າມາເບິ່ງວ່າປາຊ່ວງນີ້ເນາະ ຊ່ວງຝົນຕົກມາສອງສາມມື້ນີ້ຫຼາຍສ່ຳໃດ. ນ້ອງປຶ້ມກໍຈະຂີ່ຜ່ານເສັ້ນທາງທີ່ວ່ານ້ອງປຶ້ມມາຖ່າຍກອກແຄນລົງມື້ນັ້ນເດີທຸກຄົນ. ບາງຄົນກໍຄິດວ່າກອກແຄນນີ້ແມ່ນຢູ່ຕົວເມືອງນະຄອນໄກສອນ ບໍ່ແມ່ນເດີ ບໍ່ແມ່ນເດີ. ເຊິ່ງວົງວຽນກອກແຄນ ຫຼືວ່າກອກຢາໃຫຍ່ນີ້ເນາະ ແມ່ນເປັນສັນຍະລັກຂອງຕົວເມືອງຈຳພອນ ເຊິ່ງເປັນເມືອງໜຶ່ງທີ່ຢູ່ໃນແຂວງສະຫວັນນະເຂດທຸກຄົນ. ພໍມາຮອດນີ້ເຮົາກໍລ້ຽວຂວາຈະໄປຕະຫຼາດແກ້ງກອກເດີທຸກຄົນ. ຖ້າວ່າເຮົາລ້ຽວຊ້າຍອ້ອມວົງວຽນໄປທາງນັ້ນ ກໍຈະແມ່ນທາງອອກໄປເມືອງຊົນນະບູລີ. ເຮົາຜ່ານມາກໍຈະມີຮ້ານຂາຍເຄື່ອງແຄມທາງນຳເດີ ເຊິ່ງເປັນຮົ້ວອ້ອມຢູ່ນີ້ແມ່ນໂຮງຮຽນປະຖົມບ້ານແກ້ງກອກເໜືອເດີທຸກຄົນ ຈະມີປະຖົມ ແລະກະອະນຸບານ. ອັນນີ້ກໍຈະເປັນໂຮງຮຽນ ໂຮງຮຽນປະຖົມບ້ານແກ້ງກອກເໜືອ. ອັນຈະແມ່ນແບັງ ທະນາຄານ JDB JDB Bank. ຂ້ອຍຊິໄປເຂົ້າເບື້ອງນັ້ນ. ນີ້ຕະຫຼາດແກ້ງກອກ ແກ້ງກອກມາເກັດຈ້າ. ມີໝາກນາວມາສົ່ງ. ອັນນີ້ຈະເປັນຮ້ານຂາຍຢາ ແຕ່ເຮົາຈະມາເຂົ້າທາງນີ້. ອັນນີ້ແມ່ນເຂົ້າທາງດ້ານຂ້າງເບື້ອງຊ້າຍມືເນາະ ຈະມີສອງຝັ່ງ ແລ້ວກໍເຂົ້າທາງກາງ. ມາຝາກລົດກ່ອນ ຝາກລົດໃຫ້ໝູ່ ມາສົ່ງໝາກນາວ. ມາຮອດຕະຫຼາດແລ້ວທຸກຄົນ ຈະໄປສົ່ງໝາກນາວ ເອົາໝາກນາວມາສົ່ງພ້ອມມື້ນີ້ ຕະຫຼາດແກ້ງກອກ. ນີ້ ອັນນີ້ກໍຍ່າງເຂົ້າມາ ນີ້ຈະເປັນໂຊນຂາຍຂອງ ແລ້ວກໍໝາກໄມ້ ເຂົ້າມາ. ດຽວໄປສົ່ງໝາກນາວກ່ອນ ອ້ວນ ອັດເຕ້ ເຮົາມາສົ່ງໝາກນາວ. ບໍ່ແລ້ວ ມາຖ່າຍຄລິບເຈົ້ານີ້. ສະບາຍດີແລ້ວແມ່ ເຈົ້າກໍໄດ້ ໂຫ ນັກຮຽນ. ດຽວເຂົາຊິໄປສົ່ງໝາກນາວກັນເດີ ນຳຫຼັງຈະອ້ວນ. ຮ້ານຂາຍໝາກໄມ້ອັນນີ້ ຫຼາຍຢ່າງທຸກຄົນ ຕະຫຼາດໃຫຍ່ເຕີບ. ນີ້ຈະເປັນໂຊນຂາຍຜັກ ຜູ້ບ່າວນ້ອຍ. ນີ້ຈະເປັນໂຊນຂາຍຊີ້ນແຫ້ງ. ນີ້ໂຊນຂາຍໄກ່ ບ່ອນເຮົາຊິມາສົ່ງໝາກນາວ. ເອົາໝາກນາວມາສົ່ງ ເອື້ອຍລາລີ ໝາກນາວ. ໂອ້ ຫຼາຍຢ່າງເລີຍ ອາຫານທະເລເພິ່ນ. ຮະ ເອີ ເຮົາເຫັນອັນເຈົ້າເອົາອັນນ່າລົງເດ້ ເອົາຄລິບລົງ ແລ້ວເຮົາກໍເລີຍວ່າເອົາຖືມາເລີຍດອກຕະຫຼາດ. ໂອ້ ໂຕປາຫຼາຍອີ່ຫຼີ. ໂດຍ ປາຄໍ່ ປາຄໍ່ 30 ໃຈເດີ. ດຽວເລາະເບິ່ງປາກັນເດີທຸກຄົນ. ປາ ອັນນີ້ໂຕ 50 ກໍໄດ້ນີ້ ໂຕ 60 ປາເພຍອັນນັ້ນນ້ອຍເນາະ ໂຕລະ 50 ຕາມຫາປາແມ່ໄຂ່ຂອງເຮົາ. ເອົາເຕີບ ເລາະເບິ່ງກ່ອນເດີ ພາເລາະເບິ່ງກ່ອນ. ໂຕບັກໃຫຍ່ ບັກໃຫຍ່. ອັນນີ້ປາເພຍເດີທຸກຄົນນີ້ ໂຕນີ້ປາເພຍ. ປາ ມີຮອດສອງຝັ່ງເດີ ຂາຍປາມື້ນີ້. ທາງນັ້ນກໍມີປາ ມີທັງປາ ມີທັງກົບເນາະຊ່ວງນີ້. ດຽວເລາະເບິ່ງນັ້ນທຸກຄົນ. ໂຊນນີ້ຈະເປັນໂຊນປາແຫ້ງກັບປານິນ. ມີຫອຍ. ເພິ່ນຫາປາໄດ້ອີ່ຫຼີນີ້ເນາະ. ປາບໍ່ ຊື້ປາບໍ່? ເລາະ 15 ບໍ່? ໂດຍ ເລາະເບິ່ງກ່ອນ. ເດ້ ແກງ 15 ບໍ່? ຫາປາໃສເນາະ ປາມັນຄືໄຂ່ ໂຕໃຫຍ່ອີ່ຫຼີທຸກຄົນ. ເອີ ໂຕນ້ອຍໆ ອີ່ແມ່ຢາກໄດ້. ປານ້ອຍສ່ຳອີ່ແມ່ເຮັດປາແດກບໍ່ຈັກນີ້. ເພິ່ນຂາຍແນວໃດບໍ່ນີ້? ໂລ 15 ນະ. ເອີ ບໍ່ແພງດອກປາກຸ້ມ. ໂອ້ ເບິ່ງໆ ດຽວເຮົາຖາມອີ່ແມ່ກ່ອນເດີ ແປັບໜຶ່ງ ຖາມແມ່ກ່ອນ ລາວຢາກໄດ້. ອັນນີ້ປາເພຍໂຕໜຶ່ງ 60 ພັນກີບ ເກືອບ 100 ບາດ. ປາ ຊິຊື້ມາເຮັດປາແດກທຸກຄົນ ຫຼາຍດີ. ຮະ ມາເບິ່ງປານີ້ກັນ. ເອີ ລະຍ່າງມາກິນ ດຽວບໍ່ໄດ້ເຫັນເຈົ້າ. ຫຼາຍເລີຍທຸກຄົນ. ມື້ນີ້ຕັ້ງໃຈມາຊື້ປາໂດຍສະເພາະ. ຕະຫຼາດແກ້ງກອກໃຫຍ່ຢູ່ເດີ. ຂອງຂ້ອຍເອົາອັນ ເອົາ 5 ໂລ. ໂດຍ ເອົາ 5 ໂລ. ອັນນະ 60 60 ໄທນີ້ລະ. ຊື້ປາກ່ອນເດີທຸກຄົນ. ປາຂາວມັນເດີ ປາຂາວມັນເດີ. ຜູ້ສາວນ້ອຍຂາຍປາ. ຫາກະໝົດສີ່ຊອບ. ປາໂລ 15 ພັນນີ້. ປາປຸ້ນ ທາງນັ້ນກໍມີ ປາກະມາເດ້. ປາສົດປາໃໝ່ ເຂົາຈະປາໄດ້ບໍ່ຈະກິນ ໄດ້ເນາະ. ອູ້ ຢາກໄດ້ໂຕໄຂ່ ເຮັດໄດ້ກິນຢູ່ນີ້. ເອົາ ອີ່ແມ່ລາວຊື້ມາເຮັດປາເຄັມ. ປາເຄັມປາແດກະເດ້ ເຮັດໄວ້ກິນ. ເຮັດຜະສົມ ໄວ້ທອດ ເຮັດແລ້ວກໍໃສ່ຕູ້ແຂງຕູ້ເຢັນ. ເອີ ເປັນຫັ້ນເດ. ເຮົາຢາກກິນໂຕໃຫຍ່ໆ ແມ່ໄຂ່ຫັ້ນນະປ້າ ຢາກກິນປີ້ຍັງບໍ່ເຫັນເນາະ. ແມ່ໄຂ່ ແຕ່ເກົ່ານ້ຳໝູມັນໄລ່ໄຂ່ເບິດ. ເອີ ໄຂ່ເບິດແຫຼະ ແຕ່ເກົ່າຊ່ວຍຍັງໃຫ້ໝູໄດ້ບໍ່. 5 ໂລ. ຕຶກຢູ່ໃສນາງອັນນີ້ນະ? ບັກ. ໂອ້ ຢູ່ບັກເຮົານີ້. ປ້າ ຊ່ວງນີ້ໃຜຕຶກສະດຸ້ງກະຕາສະອອນເນາະ. ເຈົ້າບໍ່ຮອດເລີຍ. ເຂົາເອີ້ນປາຫຍັງນາງນີ້? ປາກຸ້ມ. ປາກຸ້ມເດີທຸກຄົນ ງາມໆເລີຍນີ້. ອັນນີ້ກະແມ່ນ ຮອດແລ້ວບໍ່? ເພິ່ນກໍຊິມາຕິດໂລໃຫ້ເບິ່ງ ເລັກນ້ອຍໜຶ່ງ. ໂຊນນີ້ຈະເປັນໂຊນຂາຍຊີ້ນເດີທຸກຄົນ. ເພິ່ນເອົາໄປຕື່ມໃຫ້. ເກີນໄປແລ້ວແຖມເລີຍພຸ້ນນະ. ໂອ້ຍ ໂອ້ຍ ຈົກເງິນໃຫ້ເພິ່ນກ່ອນເດີທຸກຄົນ. 5 ໂລແມ່ນ 75,000 ກີບ. ປ້າດ ຕາຊິເອົາເມືອໄດ້ຢູ່ບໍ່ນີ້? ໄດ້ຖົງບັກໃຫຍ່ທຸກຄົນ. ໄດ້ບັກຫຼາຍໆເນາະ. ຂອບໃຈ. 75,000 ກີບ 100 ກວ່າບາດ. ບັກຫຼາຍ ປະມານ 100 ກວ່າບາດ. ຈຸດປະສົງມື້ນີ້ຊື້ປາຢ່າງດຽວທຸກຄົນ. ໂຊນຂາຍຊີ້ນທາງນັ້ນ ກວ້າງເຕີບເດີ ຕະຫຼາດແກ້ງກອກ. ດຽວຊິພາໄປເລາະເບິ່ງ. ຈະໄດ້ໂງ່ໄປຊື້ປາເບິ່ງນັ້ນ. ຊີ້ນ ອັນນີ້ໂຊນຊີ້ນໝູ ແລ້ວກໍຈະມາໂຊນຊີ້ນງົວ ເນື້ອງົວ ຊີ້ນ ຮ້ານໝູປະຈຳ. ນີ້ໂຊນນີ້ກໍຈະມີ ເກືອບໍ່ເຫັນເນາະ ຊື້ເກືອມາເຮັດປາເຄັມ. ຮະ ນີ້ລົງມາພີ້ ໜັກໆ ທຸກຄົນ 5 ໂລ. ສ່ວນນີ້ມີໜໍ່ໄມ້ຕົ້ມເດີ. ເຮົາກໍຕົ້ມໜໍ່ໄມ້ໃນເຮືອນນະ. ອ້າວ ມະເຂືອນະ ງາມໆ. ສ່ວນນີ້ກໍຈະຂາຍເຂົ້າຈີ່ ນີ້ ເຂົ້າຈີ່ຂອງຄົນຫວຽດນາມ. ເບິດເທົ່ານີ້ທຸກຄົນ. ສ່ວນຂອງຫວານຈະແມ່ນທາງນັ້ນ. ໂຊນທາງໃນທີ່ແນມໄປໄກໆນະ ຈະມີຮ້ານຂາຍເສື້ອຜ້າ ແຕ່ວ່າມື້ນີ້ບໍ່ໄດ້ເຂົ້າໄປເລາະເດີທຸກຄົນເດ້. ຕະຫຼາດແກ້ງກອກ ປາ ໄປເອົາປາ ໄປເອົາປາແມ່ໄຂ່. ໂອ້ ເພິ່ນມີກົບນຳ. ປາ ກົບເອບ. ໄດ້ຫຍັງ? ເຮົາມາຊື້ປາ 5 ໂລ ໂລລະ 15,000 75,000 ເບິ່ງ. ເຂົ້ານີ້ 4 ໂລ 50 ຈານ ນະ. ເອົາ ຊິມາເຮັດອັນນັ້ນ ເຮັດປາແດກ ປາເຄັມ ເຮັດໄວ້ກິນນານນີ້ແມ່ນບໍ່? ໄປຫາປາກັນເດີ. 10,000 ຄືສອນເຈົ້ານະ ເບິດນີ້ບໍ່ເກີນ 50,000 ຊື້ອັນນີ້ມາເຮັດປາແດກນະ. ໄດ້ຢູ່ລະ ມັນຍັງ ນີ້ນະ ນີ້ໂຕໃຫຍ່ໆນີ້ ໂຕໃຫຍ່ນະ ໃຊ້ໂຕ 15 50 ໂຕນີ້ໂລ 40 ລູກ ໃຫຍ່. ຊິປົງໃສ່ ເດ້ ປາກຸ້ມນີ້ນະ ປົງກ່ອນ ນີ້ປາກຸ້ມນີ້ ໄຂ່ເຕັມທ້ອງນີ້ ໂຕໂຕນໆ ປາດນີ້ ໄຂ່ດ້ວຍລະ ປາເກ້ງທຸກຄົນ. ເອົາໂລໜຶ່ງນັ້ນນະ. ໂອ້ຍ ບໍ່ຮອດໂລ ເຮົາຊິຊື້ມາປີ້ງກິນນີ້ນະ. ນີ້ ໄຂ່ນະ ອັນນີ້ກໍໄດ້. ເອີ ໄຂ່ເຕັມ ນີ້ຢາກໄດ້ໂຕໃຫຍ່ໆ ທຸກຄົນ. ນີ້ ເບິ່ງ ໄຂ່ກໍໂຕລະນາງເນາະ ອັນນີ້ໄຂ່ ໄຂ່ໄດ້ກໍ ປາກຸ້ມໄດ້ບໍ່ລະ? ນີ້ ມັນກິນອັນນ່າບໍ່ເບິດຂະໜາດນີ້. ເອີ ປາກຸ້ມ ເທົ່າໃດຊ້ຳນະ? ເອົາໂລໜຶ່ງເນາະ ນີ້ໂຕໃຫຍ່ ໄຂ່ ໂລເທົ່າໃດເກາະ? 40 ນະ. ເອົາເຄິ່ງໜຶ່ງ ກິນສອງຄົນໜຶ່ງ. ຄັນອັນປະໄວ້ດົນໃສ່ຕູ້ມັນພັດອັນນັ້ນ. ນີ້ປາຕອນ ປາແກງທຸກຄົນ. ເອີຍ ນັກຮຽນເຂົາມາຂາຍປາເດ້ນະ ບໍ່ປາກບໍ່ຕີງກະເຈົ້າລະຫວາ. ສາວຄູຫາກະເຫັນ ເດືອນໄດ້ຫຼາຍ ຜູ້ວ່າໂຕນ້ອງໃຫຍ່ ແມ່ໄຂ່ ເມື່ອນີ້ຊິປີ້ງກິນເດີ. ເຄິ່ງໂລ ໂດຍ ເທົ່ານັ້ນ ແປັບໜຶ່ງເດີ ຫາເງິນກ່ອນ. ໄປທຸກຄົນ ເຮົາໄດ້ແລ້ວ ເຮົາກໍຊິອອກເມືອບັດນີ້. ສະອອນເດ້ ໂຕບັກໃຫຍ່ນີ້ ປ້າ. ນີ້ໆໆ ໂຕໃຫຍ່ອີ່ຫຼີນີ້ ໄຂ່ອີ່ຫຼີໂຕນີ້. ປ້າ ໂຕສະອອນນີ້ເນາະ ສະອອນປາໂຕບັກໃຫຍ່ນະ. ໃຫຍ່ງາມ ໃຫຍ່ປາ ປ້າ ທັງໃໝ່ທັງງາມເລີຍນະ ງາມຮອດຜູ້ຂາຍ ແມ່ຄ້າກໍງາມງາມ. ມັກມາຊື້ປານິນນຳເພິ່ນ ມີປາຕອງທຸກຄົນ. ນີ້ ຂອງມັນກໍຈະເປັນນີ້ ເຮົາກໍຊິຍ່າງໄປຊື້ເກືອກ່ອນເດີ. ໂຊນອາຫານທະເລ ຮ້ານປາເຜົາ ໄປຊື້ເກືອກ່ອນ. ນີ້ໆ ເອົາຊື້ເກືອແດ່ ຢູ່ພີ້ ຢູ່ພີ້ ເກືອຢູ່ພີ້. ຖົງເທົ່າໃດວະ? ຖົງ 5,000. ເອົາສອງຖົງ ສອງຖົງ ເອີຍ ມາຊື້ປາ ຊິເຮັດປາເຄັມ ຂອບໃຈເດີ. ທຸກຄົນ ເຂົ້າໄປຕະຫຼາດຈົນເຫື່ອແຕກ ເຫື່ອແຕກນະ. ຫາເງິນຄ່າລົດກ່ອນ. ນີ້ ໂອ້ຍ ໜັກ. ນີ້ ເງິນຄ່າລົດກ່ອນ ເງິນ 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 ໃຈ. ປາໂຕໃດ ປາເຕັມກະຕ່າເມືອ. ວ່າຊິມາຊື້ແຕ່ປາແມ່ໄຂ່ ກໍເລີຍວ່າເຫັນປານ້ອຍນະ ຊິມາເຮັດປາແດກປາເຄັມທຸກຄົນ. ນີ້ນະ ຂ້ອຍຊິມາປີ້ງ ເຈົ້າວ່າຊິບໍ່ໄຂ່ຊ້ຳຮອດເຮືອນ. ປານີ້ກິນແຕ່ໄຂ່ທຸກຄົນ ກະໂຕນະກ້າງຫຼາຍ. ປາ ດຽວເຮົາເມືອທຸກຄົນ. ອັນນີ້ເປັນບັນຍາກາດທາງດ້ານຂ້າງເນາະ ທາງດ້ານຂ້າງຂອງຕະຫຼາດແກ້ງກອກ. ສ່ວນຫຼາຍຄົນກໍຈະມາຈອດລົດຢູ່ພີ້ແຫຼະທຸກຄົນ. ກໍຈະມີເບື້ອງຂວາມືກໍມີບ່ອນຈອດລົດ. ນີ້ ອາກາດກໍຍັງຄຶ້ມໆຢູ່. ດຽວນ້ອງປຶ້ມຊິຂໍເມືອກ່ອນເດີທຸກຄົນ. ໄປເມືອເຮືອນ. ກັບມາແລ້ວກໍມາແວ່ຊື້ຮຳເມືອໃຫ້ເປັດ ຮຳເຂົ້າທຸກຄົນ ມາຊື້ຢູ່ໂຮງສີ.